ເອົາ ຄລິບນີ້ຈະຂຶ້ນໄປເບິ່ງວັດ ຈະຂຶ້ນໄປເບິ່ງວັດເຂົາເຈົ້າພີ່ນ້ອງ. ວັດນັ້ນມັນບໍ່ແມ່ນທຳມະດາເລີຍພີ່ນ້ອງ. ອັນນີ້ມັນເປັນບັນໄດຂຶ້ນວັດ ຂຶ້ນວັດໄປພຸ້ນ. ຕົວນີ້ຈະເປັນ ເຂົາເຮັດບັນໄດຂຶ້ນວັດໄປ ບັນໄດໄປຂຶ້ນ ເປັນພັກ ເປັນພັກຂຶ້ນໄປ. ແຕ່ມັນແປກ ແລະ ພິເສດພີ່ນ້ອງ. ແຕ່ບັນໄດນີ້ຈະບໍ່ແມ່ນຫີນ ບໍ່ແມ່ນປູນ ຈະບໍ່ແມ່ນປູນຄືບ້ານເຮົາ. ເຂົາຈະໄປເອົາຫີນຢູ່ຫ້ອງທ່າມາເຮັດນີ້ ເອົາຫີນຢູ່ທ່າມາເຮັດບັນໄດຂຶ້ນວັດ. ຫາເອົາຫີນກ້ອນແປໆ ຫີນກ້ອນແປໆນີ້ມາໃສ່ນີ້ ທາງຂຶ້ນວັດເຂົາເຈົ້ານີ້. ຢູ່ໄກເບິ່ງກໍ ຫຼາຍຄົນກໍຄິດວ່າແມ່ນປູນນຳ ບໍ່ແມ່ນ. ນີ້ ຈະເປັນຫີນເປັນແຜ່ນ ເປັນແຜ່ນຂຶ້ນໄປ ເອົາມາໃສ່. ຫາທາງຂຶ້ນວັດນີ້ ນີ້ຈະເປັນຫີນນີ້ພີ່ນ້ອງ ເປັນຫີນ ມັນຄັກໆ ບໍ່ແມ່ນນັ້ນເດ້ ບໍ່ແມ່ນປູນເດ້ ເປັນຫີນ ເປັນແຜ່ນ ເປັນແຜ່ນ ເພິ່ນໄປເອົາມາແຕ່ທ່າພຸ້ນນະ. ໂອ້ ອັນນີ້ມັນຮ້ອນຄືລະງ່າງແລ້ວນະ. ຄືນັ້ນຕົກຢູ່ພີ້ລະ ຕົວນີ້ ຕົວນີ້ຕົກພີ້ລະ. ປ້າ ແຕ່ຂຶ້ນມາລ້ອນໜອງຫີນນະເນາະ ແຜ່ນບັກໃຫຍ່ບັກໃຫຍ່. ໃສ່ລົດມານີ້ ເອົາມາແຕ່ທ່າພຸ້ນນີ້. ວັດຢູ່ສູງແທ້ວະ. ໂອ້ ພີ່ນ້ອງ ເຂົາເຈົ້າກໍມີວັດ ມີວັດວາອາຮາມຄືບ້ານເຮົາແຫຼະ ຄືບ້ານລຸ່ມເຮົານີ້ແຫຼະ ບ້ານລາວເຮົານີ້ແຫຼະ. ນີ້ ວັດເຂົາເຈົ້າ. ນີ້ຈະແມ່ນບໍລິເວນວັດ ອັນນີ້ຈະແມ່ນວັດ. ຈະມີປ້າຍບັກໃຫຍ່ ສະບາຍດີປີໃໝ່ ບ້ານປັກຕຸງ ຍິນດີຕ້ອນຮັບ. ຈະເປັນເຂດວັດ. ເພິ່ນເອົາພະມາສົ່ງເນາະພີ່ນ້ອງ ພະຫຼາຍອົງມາສົ່ງ ສົ່ງສົງການ. ເບິ່ງຂ້າງນີ້ກ່ອນ ເບິ່ງອ້ອມວັດ. ເພິ່ນເອົາ ເວລາເພິ່ນມາສົ່ງພະ ເພິ່ນມາສົ່ງນີ້ພີ່ນ້ອງ. ນີ້ບ່ອນຮ້ານພະ ເພິ່ນມາສົ່ງພະ ສົ່ງນີ້. ພະສອງອົງນີ້ພີ່ນ້ອງ. ອັນນີ້ແມ່ນບ່ອນໃຫ້ອັນ ອັນນີ້ແມ່ນຫຍັງເກາະນີ້ນະ? ສາຫູອາບນ້ຳນີ້. ໂອ້ ພີ່ນ້ອງ ລຸງແຊມກະລືມແລ້ວລະ ແຕ່ເປັນເດັກນ້ອຍ ບ້ານລຸງແຊມກໍມີແຕ່ກ່ອນແບບນີ້ນະ ດຽວນີ້ບໍ່ມີແລ້ວ. ເພິ່ນຈະລ້ອມພະໃຫ້ຄູບາ ຄູບາທີ່ວ່າປະຈຳ ຜູ້ໃຫຍ່ກວ່າໝູ່ຢູ່ນີ້ ອາບນ້ຳ ອາບນ້ຳ ອາບນ້ຳຫອມເນາະ ອາບນ້ຳຫອມ ພໍ່ແມ່ພີ່ນ້ອງມາສົ່ງ ອາບຢູ່ນີ້. ໂອ້ ແຕ່ກ່ອນກະລຸງແຊມກະເຫັນຢູ່ ເປັນເດັກນ້ອຍເຫັນຢູ່ ດຽວນີ້ບໍ່ມີແລ້ວ ຢູ່ບ້ານລຸ່ມນະ ເຂົາບໍ່ນັບຖືລະ ຖິ້ມໄປເບິດແລ້ວນະ. ນີ້ຍັງອາບ ຍັງຖືກັນຢູ່ ຍັງໃຊ້ຢູ່. ມີຄູບາຈັກຄົນຢູ່ນີ້ລຸງ? ມີອັນອາຈານຈັກຄົນ ຈັກອົງ? ມີຄູບາຄົນໜຶ່ງຢູ່ ນີ້ ມາຄົນໜຶ່ງ. ລ້ອມໄປເບິ່ງວັດ ອັນນີ້ແມ່ນຫໍກຸຕິ ຫໍແຈກເພິ່ນພີ່ນ້ອງ. ນີ້ເປັນຫໍແຈກເພິ່ນ ນີ້ເນາະ ນີ້ ໄປຫ້າງໆ ເປັນລົມໆ ນັ້ນນະ ຕົວນັ້ນ ນີ້ ອັນນີ້ແມ່ນເຂດວັດເບິດເດ້. ເຂດວັດເບິດ. ກວ້າງແຮງກວ້າງວ່າເນາະ. ໄມ້ສັກກໍແມ່ນນີ້ແມ່ນບໍ່? ໄມ້ສັກກໍແມ່ນເບິດເນາະ. ໂອ້ ກວ້າງເດ້ ບໍ່ ເນາະ ຂ້ອຍປ້ອມອອກໄມ້ສັກ ປ້ອມອອກເບິດແລ້ວ ຍັນຕົວນັ້ນ. ຂ້ອຍຫາຫົນທາງໄປແປນເບິດນີ້. ເຈົ້າຫາງແປນເບິດແລ້ວ? ແປນເບິດແລ້ວ. ອໍ ເຈົ້າຢູ່ວັດນີ້ນີ້? ຢູ່ວັດນີ້. ເອີ ເປັນສັງກະສີຢູ່ວັດນີ້ເນາະ. ມັນຈະແມ່ນບ່ອນແຕ່ງຢູ່ຄົວກິນຂອງອັນພະ ຂອງອັນເນນ ຂອງພະ ແບບວ່າຢາກກິນຫັ້ນກໍມີອອກມາແຕ່ງກິນນີ້ພີ່ນ້ອງ ແມ່ນບໍ່? ຫ້ອງນ້ຳ ແມ່ນຫ້ອງຜູ້ໃດນອນນີ້ນະ? ເອີ ສັງກະສີນອນນີ້. ເອີ ລາວເປັນສັງກະສີກໍນອນນີ້ພີ່ນ້ອງ ລາວເພິ່ນນອນນີ້ ປະຈຳຢູ່ວັດນີ້. ຕາເວັນຂຶ້ນແລ້ວພີ່ນ້ອງ ຕັ້ງແຕ່ເຊົ້າຕາເວັນຂຶ້ນແລ້ວ 7 ໂມງແລ້ວ. ຍັງລ້ອມເບິ່ງແລ້ວ ຍັງບໍ່ໄດ້ເຂົ້າໄປໃນວັດເທື່ອ ເຂົ້າໄປໃນ ອັນນີ້ຈະແມ່ນກຸຕິ ຫຼືວ່າສິມກໍວ່າໄດ້ພີ່ນ້ອງ ເປັນສິມ ເປັນຫໍແຈກ ເອົາແຕ່ອີເອີ້ນ ນີ້ ພະອາຈານເພິ່ນກຳລັງສັນເຂົ້າ. ເນາະ. ມານີ້ຈະແມ່ນຫໍກອງ ຫໍກອງເພິ່ນ. ຈະເປັນ ໂອ້ ສະຫວັດສະເຫວີຍດີພີ່ນ້ອງເອີຍ ເບິ່ງ ເຫັນນ້ຳ ເຫັນນ້ຳຄືເກົ່າ ເຫັນນ້ຳຂອງຄືເກົ່າ. ນີ້ຈະແມ່ນ ໂຕນີ້ຈະແມ່ນຫີນແປ້ກໆ ພີ່ນ້ອງ ເພິ່ນເອົາມາເຮັດເປັນຫົວພະຍານາກ ນີ້ ຫີນແປ້ກໆ ມາແຕ່ທ່າ ເພິ່ນເຮັດຫົວພະຍານາກ ຂຶ້ນທາງຂຶ້ນວັດເພິ່ນ ນີ້ ນີ້ກໍຂຶ້ນມາແຕ່ພຸ້ນ. ໃນບ້ານເຂົາເຈົ້າຈະເຫັນດີ ມາເບິ່ງເຫັນດີ ເຫັນໄປຮອບບ້ານ. ອັນນີ້ກໍເປັນຫີນອັນໜຶ່ງມາແຕ່ທ່າ ເພິ່ນກໍມາໃສ່ໄວ້ນີ້ ໂຕນີ້ນະ. ນີ້ເອົາມາແຕ່ເໜືອພຸ້ນບໍ່? ມາແຕ່ເໜືອ ມາແຕ່ບ່ອນໃໝ່. ອໍ ອັນນີ້ແມ່ນ ເອົາ ຍັງບໍ່ສັນເຂົ້າລະ. ເອີ ສັນເຂົ້າອະ ສັນປາແລ້ວອະ. ອັນນີ້ແມ່ນຫົວກອງ ກອງເພິ່ນ. ພາກັນເຮັດຫຍັງ? ໄດ້ເລີຍເຮັດຫຍັງລະ? ມັນບໍ່ມີປັກສຽບເກົ່າຕົວະ. ມີຄືບໍ່ອັນພາກັນຕິດຖາກໄວ້ຕົວນັ້ນ. ອັນນີ້ມັນຈັກໄຟຟ້ານີ້. ເອີ ຈັກໄຟຟ້າ. ອໍ ອັນນີ້ຈັກໄຟຟ້າເພິ່ນພີ່ນ້ອງ. ຈັກວັດຈັກໄຟຟ້າເພິ່ນ. ຍັງໃຕ້ໄຟຟ້າຈັກ. ພະອາຈານນອນນີ້ຕິ? ເອີ. ອໍ ອັນນີ້ແມ່ນຫ້ອງນອນພະອາຈານເພິ່ນ. ຕາເວັນກຳລັງອອກພີ່ນ້ອງເອີຍ. ແມ່ເບິ່ງ ພາເບິ່ງບ້ານ ເບິ່ງເຂດນີ້ແມ່ນບ້ານເຂົາເຈົ້າ ສູງໆ ນີ້ ແຊມຂຶ້ນມາໂພນທີ່ໂພນ ມຸມສູງພີ້ພີ່ນ້ອງ ລອງໄປເບິ່ງນ້ຳ ເຫັນນ້ຳຂອງຢູ່. ມັນຄືພໍຕັກຢາ. ບໍ່ ຂ້ອຍບໍ່ສູບຢາ. ນີ້ແມ່ນຫ້ອງກອງເພິ່ນ. ເອົາ ເລາະເບິ່ງວັດກະຄົບແລ້ວພີ່ນ້ອງ. ວັດວາອາຮາມເພິ່ນກໍມີວັດມີວາຄືເຮົານີ້ແຫຼະ ເປັນອັນແບບດຽວກັນແຫຼະ ແຕ່ເຂົາຕ່າງ ແຕ່ເຂົາວ່າຢູ່ບ້ານຊົນນະບົດກວ່າເຮົາຫຼາຍ. ໄຟຟ້ານ້ຳປະປາບໍ່ມີ ມີແຕ່ແຜງໂຊລາເຊວ ບໍ່ມີຮອດຖະໜົນທີ່ ຫົນທາງທີ່ເຂົ້າບ້ານຊ້ຳ ທາງຍ່າງທາງເຍີງກໍບໍ່ມີລະ ບໍ່ມີຖະໜົນຫົນທາງເຂົ້າບ້ານ ມີແຕ່ຫ້ຽວນ້ຳຢ່າງດຽວ. ຕື່ນມາຄັນວ່າຢາກໄປບ້ານນັ້ນບ້ານນີ້ກໍຂີ່ເຮືອໄປຢ່າງດຽວ ຈະບໍ່ມີລົດມໍໄຊໄປຫັ້ນໄປນີ້ບໍ່ມີ. ມໍໄຊກໍມີຢູ່ ຂີ່ນຳເລາະບ້ານນີ້ຊື່ລະ ແລ້ວກໍຢາກຂ້າມໄປຝັ່ງວຽງຈັນກໍຂ້າມໄປຝັ່ງວຽງຈັນພຸ້ນ ຝັ່ງນັ້ນພຸ້ນ ແລ້ວກໍຂີ່ໄປບ້ານເຂົາພຸ້ນ ຈະເລີນກວ່າບ້ານທີ່ ເພາະເຂົາເປັນຝັ່ງວຽງຈັນພຸ້ນ ມີລົດຂີ່ ຂີ່ໄປພຸ້ນ ຂ້າມເຮືອຂີ່ໄປພຸ້ນ. ຢູ່ນີ້ກໍຂີ່ນຳບ້ານຊື່ໆ ບໍ່ໄດ້ຂີ່ໄປໃສ. ໄປໄຮ່ໄປນາກໍທາງລົດຍາກ ທາງລົດຕອກໆ ທາງລົດຊິ່ງໄປຊື່ໆ. ເອົາ ຄລິບນີ້ກໍຊິໝົດຄລິບສ່ຳນີ້ກ່ອນເນາະພີ່ນ້ອງເນາະ. ມາເລາະວັດກໍຖືວ່າຄົບຈົບໄປແລ້ວ. ດຽວເຂົ້າໄປໃນບ້ານກ່ອນອີກຕື່ມ.